ເຊື່ອບໍ່ ຄົນໃດທີ່ມີຊັບສິນພໍ່ແມ່ເອົາໃຫ້ ມັນກໍຈະເຮັດຫຍັງກໍຈະງ່າຍກວ່າ, ແຕ່ກໍບໍ່ໄດ້ກາຣັນຕີວ່າເຮັດແລ້ວຈະຮູ້ຈັກຖະໜອມ ຮູ້ຈັກຮັກສາໃດ໋. ຂ້ອຍເປັນຄົນໜຶ່ງທີ່ຫາເອົາເອງ, ຂ້ອຍຮູ້ສຶກວ່າຕົ້ນໄມ້ທຸກຕົ້ນ ດິນທຸກຕອນທີ່ຂ້ອຍຊື້ ຂ້ອຍຮູ້ສຶກເລີຍວ່າມັນຍາກ ພີ່ໆ. ພີ່ໆນາໆເຫັນຄລິບຂ້ອຍເບິ່ງ ມັນກໍຄືບໍ່ຍາກເນາະ ເຮັດ ຊື້ຕາຂ່າຍເຫຼັກ ຕາຂ່າຍເຫຼັກກໍ່ເທົ່າໃດ? ຫຼາຍຄົນກໍຈະເຫັນຂ້ອຍຊື້ດິນເນຍ ດິນຕ່ອງເທົ່າໃດ? ຂ້ອຍຊື້ຕ່ອງແລກ ຂ້ອຍຊື້ 30 ລ້ານ ພີ່ ເມັດເສັດປະມານ 70 ປາຍລ້ານ. ຄົນລວຍຟັງຂ້ອຍກໍອາດຈະຫົວຂວັນຂ້ອຍກໍໄດ້ ມັນຖືກໆໜຶ່ງພີ່ໆ ແຕ່ວ່າສຳລັບຄົນຈົນເພິ່ນຊິຫາເງິນໄດ້ 10-20 ລ້ານເນາະ ມັນກໍຍາກ. ຍ້ອນໄປປະມານ 6-7 ປີຫຼັງພຸ້ນແຫຼະ. ແຕ່ດິນໂຕນີ້ຂ້ອຍຊື້ປີນີ້ພີ່ ຂ້ອຍຊື້ເທົ່າໃດ 100 ປາຍລ້ານ ເມັດເສັດປະມານ 200 ປາຍລ້ານ. ແຕ່ຄົນລວຍເຂົາຟັງຂ້ອຍອີກ ເຂົາກໍຈະຫົວຂວັນຂ້ອຍອີກ. ແຕ່ຄືຂ້ອຍນີ້ ຂ້ອຍຮູ້ສຶກເລີຍວ່າເງິນເນາະ 100-200 ລ້ານ ມັນຫາຍາກ. ແລ້ວຂ້ອຍກໍບໍ່ໄດ້ຫາປີດຽວອີກ ຂ້ອຍຫາຫຼາຍປີ ສະສົມເລື້ອຍໆ ອົດອອມປະຢັດ. ປະຢັດບໍ່ພໍ ພີ່ກໍຕ້ອງປູກຜັກໃຫ້ມັນໄດ້ຖືກງວດມານະ ງວດລະ 10-20 ລ້ານ ບາງງວດກໍ 5-6 ລ້ານ 3-4 ລ້ານ ບາງງວດຟຸກແດ່ກໍ 30-40 ລ້ານຫັ້ນນະ. ມັນກໍຂຶ້ນກັບດວງ ກະດວງກໍບໍ່ເຊື່ອປານໃດນະ ມັນຂຶ້ນກັບຄວາມຂະຫຍັນກັບຕະຫຼາດນະແມ່ພີ່. ຖ້າຕະຫຼາດເປັນໃຈແດ່ ຖືກຈັງຫວະແດ່ ມັນກໍໄດ້ເງິນ. ບາງຊ່ວງບໍ່ຖືກແດ່ກໍຍອມຮັບວ່າຫຼຸບຢູ່ ດົນໆຫຼຸບນະ ຂ້ອຍອາໄສປະສົບການເຮັດສວນນະ. ປັດຈຸບັນນີ້ກໍຍອມຮັບວ່າຍັງທຸກຄືເກົ່າ ແຕ່ໄຄກວ່າສະໄໝກ່ອນຫຼາຍພີ່. ສະໄໝກ່ອນເປັນຫຍັງຄືວ່າທຸກແຮງ ຂ້ອຍຕິດໜີ້ບໍ່ພໍພີ່. ສະໄໝກ່ອນອາໄສຢູ່ດິນພີ່ນ້ອງ ເຂົ້າໃຈຕິ ທີ່ເຮົາບໍ່ມີດິນດອນເປັນຕອນຫຍ້າເປັນຂອງຕົວເອງ ມັນທຸກຍາກລຳບາກເອີຍພີ່. ຢູ່ກໍຄື ຈັກຕອນໃດເຂົາຊິຂາຍເນາະ ດິນບໍ່ແມ່ນດິນເຮົາເນາະ. ແຕ່ເຮົາມີດິນເປັນຂອງຕົວເອງ ທຸກຍາກລຳບາກ ບ່ອນຢູ່ນ້ອຍໆ ເຮົາກໍດີໃຈພີ່. ມັນກໍຢູ່ເຢັນນະ ຄວາມໝາຍເຢັນ ມັນເປັນດິນເຮົານະ. ຊິຢູ່ແບບໃດກໍໄດ້ ຄັນເຮົາມີບ່ອນຢູ່ອາໄສ ບ່ອນທຳມາຫາກິນ ປູກຜັກໄປ ໄດ້ເງິນໜ້ອຍເງິນຫຼາຍກໍປູກໄປເລື້ອຍໆພີ່ ໃຊ້ຄວາມຂະຫຍັນ ຄວາມອົດທົນສູ້ເອົາ ມັນກໍພໍໄດ້ ມັນກໍໄດ້ຄວາມສະບາຍໃຈພີ່. ແນວເຮົາເຮັດ ເຮົາບໍ່ໄດ້ທຽບໃສ່ຄົນອື່ນນະພີ່ ຄືຂ້ອຍແບບນີ້ນະ ເຮັດໄປເທື່ອລະເລັກເທື່ອລະນ້ອຍຫັ້ນແຫຼະ.